ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕອນນີ້ທ່ານຄົງຈະໄດ້ຊົມ ແລະກໍສັງເກດເຫັນແລ້ວວ່າ ສະຫະລັດອາເມລິກາ, ອິດສະຣາເອວ ແລະ ນັກການເມືອງຝ່າຍຄ້ານເພດຍິງຂອງເວເນຊູເອລາ ທີ່ມີຊື່ວ່າ ມາເຣຍ ຄໍຣິນາ ມາຊາໂດ ກຳລັງສຸມຫົວກັນວາງແຜນເພື່ອໂຄ່ນລົ້ມລັດຖະບານ ຫຼືວ່າລະບອບການປົກຄອງທີ່ມາຈາກການເລືອກຕັ້ງຂອງທ່ານມາດູໂຣລົງໃຫ້ໄດ້. ເລື່ອງຂອງມັນມີຢູ່ວ່າ ໃນເມື່ອກ່ອນນັ້ນ ນັກການເມືອງຝ່າຍຄ້ານຍິງຂອງເວເນຊູເອລາຄົນນີ້ນັ້ນ ຕອນລົງເລືອກຕັ້ງປະທານາທິບໍດີຂອງເວເນຊູເອລາແຂ່ງກັບທ່ານມາດູໂຣນັ້ນ, ນາງບໍ່ສາມາດເອົາຊະນະທ່ານມາດູໂຣໄດ້. ເມື່ອເປັນດັ່ງນັ້ນ, ນາງກໍເກີດຄວາມເຈັບແຄ້ນແໜ້ນໃຈຕໍ່ທ່ານມາດູໂຣເປັນຢ່າງຍິ່ງ. ດ້ວຍເຫດນີ້, ນາງຈຶ່ງໄດ້ສົ່ງຈົດໝາຍລັບໄປຮ້ອງຂໍຄວາມຊ່ວຍເຫຼືອຈາກເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວ ແລະ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ. ທັງນີ້ກໍເພື່ອໃຫ້ມາຊ່ວຍນາງໂຄ່ນລົ້ມລະບອບການປົກຄອງຂອງທ່ານມາດູໂຣລົງຈາກອຳນາດລົງໃຫ້ໄດ້. ແຕ່ທຸກຢ່າງກັບບໍ່ເປັນໄປຕາມທີ່ນາງຕ້ອງການ. ສຸດທ້າຍ, ນາງກໍຕ້ອງໄດ້ລີ້ໄພຢູ່ຕ່າງປະເທດໃນໄລຍະໜຶ່ງ. ມາຮອດມື້ນີ້, ນາງ ແລະ ພັກພວກຂອງນາງກໍຍັງບໍ່ທັນໄດ້ລົດລະຄວາມພະຍາຍາມຂອງພວກເຂົາແມ້ແຕ່ໜ້ອຍດຽວ. ສະຫະລັດອາເມລິກາໄດ້ຮ່ວມຫົວກັບອິດສະຣາເອວ ໄດ້ວາງແຜນໃຫ້ນາງຮັບລາງວັນໂນເບວສາຂາສັນຕິພາບໄປເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າທັງສະຫະລັດອາເມລິກາ ແລະ ອິດສະຣາເອວ ກຳລັງຟອກຂາວໃຫ້ນັກການເມືອງຝ່າຍຄ້ານຂອງເວເນຊູເອລາຄົນນີ້ຢູ່. ພວກເຂົາພະຍາຍາມສ້າງຄຸນຄ່າຂອງນາງໃຫ້ໂດດເດັ່ນ ແລະ ພ້ອມທີ່ຈະເປັນຫຸ້ນເສີດຂອງອາເມລິກາ ແລະ ອິດສະຣາເອວໄວ້ໃຊ້ງານນັ້ນເອງ. ຂະນະດຽວກັນ, ສະຫະລັດອາເມລິກາກໍໄດ້ໃຊ້ແຜນກ່າວຫາໃຫ້ປະທານາທິບໍດີມາດູໂຣເປັນຜູ້ນຳຜະເດັດການ, ປົກຄອງແບບບໍ່ມີປະຊາທິປະໄຕ ແລະ ບໍ່ເຄົາລົບສິດທິມະນຸດ. ພ້ອມກັນນັ້ນ, ສະຫະລັດອາເມລິກາກໍຍັງໄດ້ກ່າວຫາໃຫ້ທ່ານມາດູໂຣວ່າໂກງການເລືອກຕັ້ງ, ໃຫ້ການສະໜັບສະໜູນກຸ່ມກໍ່ການຮ້າຍ ແລະ ກຸ່ມຄ້າຢາ. ອາເມລິກາພະຍາຍາມໃສ່ຮ້າຍປ້າຍສີເວເນຊູເອລາໃນທຸກຊ່ອງທາງ, ໂດຍສະຫະລັດອາເມລິການັ້ນພະຍາຍາມໃຊ້ສຳນັກຂ່າວ ຫຼືວ່າສື່ກະແສຫຼັກຂອງຕົນເອງທີ່ມີຢູ່ໃນກຳມືນັ້ນ ເຜີຍແຜ່ຂໍ້ມູນຂ່າວສານ ແລະ ໂຈມຕີປະເທດເວເນຊູເອລາ ແລະ ໂຕຜູ້ນຳຂອງປະເທດເວເນຊູເອລານຳອີກດ້ວຍ. ເວລານີ້ສະຫະລັດອາເມລິການັ້ນໄດ້ສົ່ງກອງກຳລັງຂອງຕົນເອງໄປປັກຫຼັກຢູ່ໜ້ານ້ຳຂອງເວເນຊູເອລາເປັນທີ່ຮຽບຮ້ອຍແລ້ວ. ຄາດວ່າຈະເກີດການປະທະກັນ ຫຼືວ່າເກີດການຕອບໂຕ້ກັນໄປມາລະຫວ່າງສະຫະລັດອາເມລິກາກັບເວເນຊູເອລາໃນໄວໆນີ້. ຖ້າຫາກວ່າທຸກຢ່າງເປັນໄປຕາມທີ່ສະຫະລັດອາເມລິກາ ແລະ ອິດສະຣາເອວວາງແຜນເອົາໄວ້ນັ້ນ, ຜູ້ນຳຝ່າຍຄ້ານຍິງຄົນນີ້ຂອງເວເນຊູເອລານັ້ນ ກໍຈະກ້າວຂຶ້ນມາເປັນປະທານາທິບໍດີຫຸ້ນເສີດຂອງເວເນຊູເອລາ ແລະ ຮັບໃຊ້ອາເມລິກາ ແລະ ຢິວໃນເວເນຊູເອລາຕໍ່ໄປ. ຖ້າສັງເກດດີໆແລ້ວ, ທຸກຢ່າງກ່ຽວກັບເວເນຊູເອລານັ້ນ ມັນເກີດຂຶ້ນມາພ້ອມໆກັນພໍດີ, ທ່ານຜູ້ຊົມ. ເພາະສະນັ້ນ, ສິ່ງນີ້ມັນບໍ່ແມ່ນເລື່ອງບັງເອີນ ຫຼື ເກີດຂຶ້ນໂດຍບັງເອີນ ປາສະຈາກການວາງແຜນຂອງຊາດຕາເວັນຕົກແຕ່ຢ່າງໃດ, ທ່ານຜູ້ຊົມ. ແຕ່ມັນເປັນຄວາມຕັ້ງໃຈຂອງຊາດຕາເວັນຕົກທີ່ຕ້ອງການຢາກໃຫ້ມັນເກີດຂຶ້ນ ແລະ ໂຄ່ນລົ້ມລະບອບການປົກຄອງຂອງປະທານາທິບໍດີມາດູໂຣຂອງເວເນຊູເອລາ ທີ່ມາຈາກການເລືອກຕັ້ງນັ້ນເອງ, ທ່ານຜູ້ຊົມ. ຈຸດປະສົງຂອງຊາດຕາເວັນຕົກເຫຼົ່ານັ້ນ ກໍເພື່ອກອບໂກຍຊັບພະຍາກອນທຳມະຊາດອັນອຸດົມສົມບູນຂອງເວເນຊູເອລາ, ໂດຍສະເພາະແມ່ນພະລັງງານນ້ຳມັນ ແລະ ອາຍກາສທຳມະຊາດນັ້ນເອງ, ທ່ານຜູ້ຊົມ. ສະບາຍດີ.